ຂຶ້ນເຮືອນໃໝ່ວັນທີ 20 ຊິມາແຈ້ງຂ່າວດີເລີຍ. ໂດຍ. ພໍດີວ່າມີຜູ້ໃຫຍ່ໃຈບຸນເນາະ ເພິ່ນໄດ້ເຫັນຄລິບຂອງບ່າວຈິດມື້ນັ້ນເນາະ ວ່າບ່າວຈິດຊິຝາກເງິນມາໃຫ້ເອື້ອຍຂຶ້ນເຮືອນໃໝ່ ເພິ່ນກໍຢາກຊ່ອຍ. ໂດຍ. ເພິ່ນຝາກມາໃຫ້ບ່າວຈິດ ໃຫ້ຝາກມາໃຫ້ເອື້ອຍຕໍ່ເນາະ. ຂອບໃຈເດີບ່າວຈິດເດີ. ໂດຍ ເອົ້າເນາະ ອວຍພອນໃຫ້ທາງຜູ້ໃຫຍ່ເພິ່ນແດ່ ເພິ່ນເປັນຄົນໄທເດີ ເພິ່ນບໍ່ປະສົງອອກນາມ ເພິ່ນຢາກຊ່ອຍ. ຂອບໃຈເພິ່ນແດ່ ອວຍພອນໃຫ້ເພິ່ນແດ່ເດີ. ໂດຍ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວເນາະ ພີ່ນ້ອງເອີຍ. ຊ່ວງນີ້ບ່າວຈິດກະຫາຍໜ້າຫາຍຕາໄປກະດົນພໍສົມຄວນ 4-5 ມື້ ບໍ່ໄດ້ອັບຄລິບ ບໍ່ໄດ້ລົງຄລິບໃຫ້ FC ໄດ້ເບິ່ງໄດ້ຊົມເນາະ. ເພາະວ່າຕອນນີ້ມີແຕ່ຢູ່ກັບໜ້າວຽກໜ້າງານ ບໍ່ຄ່ອຍມີເວລາໄດ້ອັບຄລິບເດີເນາະ ພີ່ນ້ອງເອີຍ. ເຂົ້າງານກະເຊົ້າ ເລີກງານກະເດິກເນາະ ກະບໍ່ຄ່ອຍມີເວລາໄດ້ອັບຄລິບປານໃດ. ເອົ້າ ຈັ່ງໃດກໍຢ່າຟ້າວເບື່ອຟ້າວລືມກັນເດີເນາະ ພີ່ນ້ອງເອີຍ. ຝາກເປັນກຳລັງໃຈໃຫ້ບ່າວຈິດຄືເກົ່າຄືເດີມ. ກ່ອນທີ່ເຮົາຊິໄປຮັບຊົມເນາະ ກໍຝາກຄົນລະໜຶ່ງໄລ້ ໜຶ່ງກຳລັງໃຈ ຝາກກົດໄລ້ກົດແຊໃຫ້ບ່າວຈິດແດ່ເດີເນາະ ພີ່ນ້ອງ ເພື່ອຊິໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປເນາະ. ມື້ນີ້ບ່າວຈິດຊິມາສະແດງຄວາມຍິນດີກັບເອື້ອຍແຕ້ວ ເພາະວ່າຫຼັງຈາກທີ່ບ່າວຈິດໄດ້ລົງຄລິບ ຄລິບກ່ອນໜ້ານີ້ເນາະ ຄລິບສະແດງຄວາມຍິນດີນຳເອື້ອຍແຕ້ວ ເພາະວ່າຕອນນີ້ເຮືອນເອື້ອຍແຕ້ວກໍແລ້ວເປັນທີ່ຮຽບຮ້ອຍເນາະ. ຖ້າວ່າເຮືອນແລ້ວເນາະ ບ່າວຈິດບອກກັບເອື້ອຍແຕ້ວວ່າ ຖ້າວ່າເຮືອນຂອງເອື້ອຍແຕ້ວແລ້ວ ບ່າວຈິດຊິຝາກເງິນເມືອຊ່ອຍຂຶ້ນເຮືອນໃໝ່ ກະບໍ່ຫຼວງບໍ່ຫຼາຍ ປະມານຈັກ 200-300 ປະມານນີ້. ແຕ່ວ່າມີຜູ້ໃຫຍ່ໃຈບຸນເນາະ ເພິ່ນໄດ້ເຂົ້າມາເຫັນຄລິບຂອງບ່າວຈິດ ເພິ່ນກໍຢາກຊິຊ່ອຍຂຶ້ນເຮືອນໃໝ່ນຳເອື້ອຍແຕ້ວຄືກັນເນາະ ພີ່ນ້ອງເອີຍ. ແຕ່ວ່າເພິ່ນບໍ່ຮູ້ວິທີໃນການໂອນເງິນ ບໍ່ຮູ້ວ່າຊິໂອນຊ່ອງທາງໃດດີ ເພິ່ນກໍເລີຍຕິດຕໍ່ມາຫາບ່າວຈິດເນາະ ພີ່ນ້ອງເອີຍ. ບ່າວຈິດກໍຊິເປັນສະພານບຸນສົ່ງຕໍ່ໄປໃຫ້ອີກເທື່ອໜຶ່ງເນາະ ສົ່ງຕໍ່ໄປໃຫ້ເອື້ອຍແຕ້ວອີກເທື່ອໜຶ່ງ. ທາງຜູ້ໃຫຍ່ໃຈບຸນທ່ານນີ້ເນາະ ເພິ່ນກໍເປັນຄົນໄທເດີເນາະ ພີ່ນ້ອງເອີຍ ເປັນຄົນໄທ ເພິ່ນບໍ່ປະສົງທີ່ຈະອອກນາມ ເພິ່ນຢາກຊ່ອຍດ້ວຍແບບ ຢາກຊ່ອຍດ້ວຍໃຈຈິງເນາະ ພີ່ນ້ອງເອີຍ ບໍ່ໄດ້ຫວັງອີ່ຫຍັງທັງສິ້ນ. ມື້ວານນີ້ເນາະ ເພິ່ນກໍໄດ້ໂທມາຫາບ່າວຈິດເນາະ ພີ່ນ້ອງເອີຍ. ເພິ່ນເວົ້າກັບບ່າວຈິດວ່າເຫັນຊີວິດຂອງເອື້ອຍແຕ້ວແລ້ວກໍຄິດອີ່ຕົນສົງສານເນາະ ພີ່ນ້ອງເອີຍ. ຕັ້ງແຕ່ນ້ອຍຈົນໃຫຍ່ກະພົບພໍ້ແຕ່ຄວາມລຳບາກເນາະ ແຕ່ວ່າຕອນນີ້ຊີວິດຂອງເອື້ອຍແຕ້ວກະມີຊີວິດການເປັນຢູ່ທີ່ດີຂຶ້ນ. ຕອນນີ້ກຳລັງຊິໄດ້ເຮືອນໃໝ່ແລ້ວເນາະ ກະດີອົກດີໃຈນຳເອື້ອຍແຕ້ວ. ທາງຜູ້ໃຫຍ່ທ່ານນີ້ເນາະ ເພິ່ນກໍເລີຍຢາກຊິຊ່ອຍເນາະ ຢາກຊິຊ່ອຍຂຶ້ນເຮືອນໃໝ່ນຳເອື້ອຍແຕ້ວ. ເພິ່ນກໍໄດ້ຝາກເງິນມາໃຫ້ບ່າວຈິດຈຳນວນກະຫຼາຍພໍສົມຄວນເນາະ ພີ່ນ້ອງເອີຍ. ຈຳນວນເງິນທັງເບິດກະຢູ່ທີ່ 1,400 ບາດ 1,400 ບາດກະບໍ່ແມ່ນໜ້ອຍເດ້ເນາະ ພີ່ນ້ອງເອີຍ. ເຊິ່ງວ່າເພິ່ນໄດ້ບອກກັບບ່າວຈິດ ຝາກຂຶ້ນເຮືອນໃໝ່ນຳເອື້ອຍແຕ້ວ ຈຳນວນເງິນ 1,000 ບາດ ໃຫ້ບ່າວຈິດຊື້ຢູ່ຊື້ກິນ 400 ບາດເນາະ ພີ່ນ້ອງເອີຍ. ໂອ້ຍເນາະ ບ່າວຈິດກະຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆເດີເນາະ ທາງພໍ່ເນາະ ພໍ່ຜູ້ໃຫຍ່ໃຈບຸນ. ບ່າວຈິດກະບໍ່ມີຫຍັງທີ່ຊິຕອບແທນເນາະ ກໍມີແຕ່ວ່າຊິອວຍພອນອວຍໄຊໃຫ້ທາງພໍ່ເນາະ ແລ້ວກະຄອບຄົວໃຫ້ມີສຸຂະພາບຮ່າງກາຍທີ່ແຂງແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປຕະຫຼອດໄປ ໃຫ້ລ່ຳໃຫ້ລວຍເງິນທອງເນາະ ພີ່ນ້ອງເອີຍ. ຄິດສິ່ງໃດກໍຂໍໃຫ້ສົມດັ່ງປາດຖະໜາ ຄິດເງິນໃຫ້ເປັນເງິນ ຄິດທອງໃຫ້ເປັນທອງເດີເນາະ. ບ່າວຈິດກໍອວຍພອນບໍ່ເກັ່ງປານໃດເນາະ ພີ່ນ້ອງເອີຍ. ເອົ້າເນາະ ກໍມີແຕ່ວ່າໃຫ້ສຸຂະພາບຮ່າງກາຍແຂງແຮງ ສາທຸ ໃຫ້ລ່ຳໃຫ້ລວຍຍິ່ງໆຂຶ້ນໄປ. ເອົ້າ ບາດນີ້ເນາະ ດຽວບ່າວຈິດຊິໂທແຈ້ງຂ່າວດີເອື້ອຍແຕ້ວກ່ອນເນາະ ພີ່ນ້ອງເອີຍ. ແຈ້ງຂ່າວດີວ່າມີຜູ້ໃຫຍ່ໃຈບຸນເນາະ ສົມທົບຊ່ອຍຂຶ້ນເຮືອນໃໝ່ເນາະ ເອື້ອຍແຕ້ວຊິດີໃຈບໍ່? ຕອນນີ້ບ່າວຈິດກໍກຳລັງໂທຫາເອື້ອຍແຕ້ວເດີເນາະ ພີ່ນ້ອງເອີຍ. ນີ້ ບໍ່ຮູ້ວ່າເພິ່ນຊິຮັບຫຼືບໍ່ ເປັນຈັ່ງໃດເນາະ. ໄປໃສເດ້ ຄືບໍ່ຮັບເນາະ ພີ່ນ້ອງເອີຍ. ນີ້ ບ່າວຈິດໂທຫາ ໄປວຽກໄປງານເພິ່ນບໍ່? ບໍ່ຮັບສາຍເນາະ ບ່າວຈິດໂທໄປປຶບ ນັ້ນ ລຽບຮ້ອຍ ໄມ່ຮັບສາຍເນາະ. ຕອນນີ້ບ່າວຈິດກໍໄດ້ຝາກໄປໃຫ້ເອື້ອຍແຕວລຽບຮ້ອຍເນາະພີ່ນ້ອງ ມີແຕ່ວ່າແຈ້ງຂ່າວໃຫ້ເພິ່ນໄດ້ຮູ້ບາດນີ້ ແຕ່ວ່າເພິ່ນບໍ່ຮັບສາຍຊ້ຳເນາະ ໄປວຽກຂອງເພິ່ນນັ້ນແຫຼະພີ່ນ້ອງເອີຍເນາະ ກໍບໍ່ວ່າກັນເນາະ. ບ່າວຈິດກໍຊິແຈ້ງຂ່າວໃຫ້ເພິ່ນໄດ້ຮູ້ນຳຫຼັງລະກັນເນາະ ດຽວຊິໂທບອກເພິ່ນນຳຫຼັງ. ໂອເຄເນາະພີ່ນ້ອງເອີຍ ຕອນນີ້ເອື້ອຍແຕວກໍໄດ້ໂທກັບມາຫາບ່າວຈິດແລ້ວເນາະ. ດຽວຮັບສາຍເພິ່ນກ່ອນ ປຶບ ຮັລໂຫຼ. ໂດຍ ສະບາຍດີ. ສະບາຍດີເດີ. ໂດຍ. ເປັນຈັ່ງໃດ ສະບາຍດີຢູ່ບໍ່? ໂດຍ ສະບາຍດີຢູ່. ກຳລັງຍ່າງໄປໃສຫັ້ນນະ? ຍ່າງໄປເອົາໝາກລະມຸດກັບເອື້ອຍ. ໂອ້ ສະບາຍດີເດີ. ໂດຍ ເອື້ອຍບຸນ. ສະບາຍດີ. ເຮັດງານບໍ່? ເຮັດຢູ່ ຕອນນີ້ຕຽມຂອງລຽບຮ້ອຍແລ້ວ ມີແຕ່ວ່ານັ່ງຖ້າລູກຄ້າເຂົ້າມາບາດນີ້ ກໍເລີຍແຈ້ງຂ່າວດີກັບເອື້ອຍແຕວກ່ອນ. ມີຂ່າວດີຊິມາແຈ້ງເອື້ອຍແຕວ. ເອີຍ ຂ່າວດີຫຍັງເນາະ? ມີຂ່າວດີຊິມາແຈ້ງເນາະມື້ນີ້. ເປັນຈັ່ງໃດ ເຮືອນແລ້ວຄັກແລ້ວບໍ່? ແລ້ວແລ້ວ ວັນພະຫັດ ວັນທີ 20 ຂຶ້ນ. ວັນທີ 20 ວັນພະຫັດຂຶ້ນເຮືອນໃໝ່ເນາະ. ໂດຍ. ໂອ້ ດີໃຈນຳ ດີໃຈນຳ. ໂດຍ ຂອບໃຈເດີ. ຂຶ້ນເຮືອນໃໝ່ວັນທີ 20 ຊິມາແຈ້ງຂ່າວດີເລີຍ. ໂດຍ. ພໍດີວ່າມີຜູ້ໃຫຍ່ໃຈບຸນເນາະ ເພິ່ນໄດ້ເຫັນຄລິບຂອງບ່າວຈິດມື້ນັ້ນເນາະ ວ່າບ່າວຈິດຊິຝາກເງິນມາໃຫ້ເອື້ອຍຂຶ້ນເຮືອນໃໝ່ ເພິ່ນກໍຢາກຊ່ອຍ. ໂດຍ. ເພິ່ນຝາກມາໃຫ້ບ່າວຈິດ ໃຫ້ຝາກມາໃຫ້ເອື້ອຍຕໍ່ເນາະ ກະ 1000 ບາດ. ໂດຍ. 1000 ບາດ ເພິ່ນຝາກມາໃຫ້ບ່າວຈິດ 400 ແຕ່ວ່າບ່າວຈິດຊິບໍ່ເອົາ ຊິຝາກມາໃຫ້ເອື້ອຍເບິດເລີຍ. ໂດຍ. ຝາກມາໃຫ້ 1500 ເດີ ໄປເອົາໄດ້ເລີຍ. ໂດຍ ຂອບໃຈເດີ. ໂດຍ. 1500 ບາດເນາະ. ໂດຍ. ບ່າວຈິດກໍບໍ່ໄດ້ເອົາດອກ ຝາກມາໃຫ້ເອື້ອຍ. ຂອບໃຈເດີບ່າວຈິດເດີ. ໂດຍ ເອົ້າເນາະ ອວຍພອນໃຫ້ທາງຜູ້ໃຫຍ່ເພິ່ນແດ່ ເພິ່ນເປັນຄົນໄທເດີ ເພິ່ນບໍ່ປະສົງອອກນາມ ເພິ່ນຢາກຊ່ອຍ. ຂອບໃຈເພິ່ນແດ່ ອວຍພອນໃຫ້ເພິ່ນແດ່ເດີ. ໂດຍ ກໍຂໍຂອບຄຸນ ຂອບຄຸນເດີ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ຢູ່ດີມີແຮງເດີ ສາທຸ ຂອບໃຈບ່າວຈິດນຳເດີ. ໂດຍ. ໂດຍ. ກະດີອົກດີໃຈນຳເນາະ. ໂດຍ. ດີໃຈນຳ ໄດ້ເຮືອນໃໝ່ລະ. ໂດຍ. ໄຟເຂົ້າແລ້ວບໍ່ເອື້ອຍ ເຮືອນນະ? ຍັງຢູ່. ຍັງບໍ່ທັນໄດ້ໄຟເນາະ. ໂດຍ. ໂດຍ ໂດຍ. ສະບາຍດີເດີ. ໂດຍ ສະບາຍດີ ມາແຈ້ງຂ່າວດີເນາະມື້ນີ້. ໂດຍ. ເອົາ ຖາມຂ່າວໝໍນ້ອຍນັ້ນກ່ອນ. ອ້າວ ໄປຮຽບຮ້ອຍພີ່ນ້ອງເອີຍເນາະ ວ່າຊິຖາມອັນ ນ້ອງສີໄຊເປັນຈັ່ງໃດ ຍັງຂີ້ໄຫ້ຄືເກົ່າຢູ່ບໍ່ເນາະ? ໂອເຄ ຕອນນີ້ບ່າວຈິດກໍໄດ້ແຈ້ງຂ່າວດີໃຫ້ເອື້ອຍແຕວຮັບຮູ້ເປັນທີ່ຮຽບຮ້ອຍແລ້ວເດີ. ມີທາງຜູ້ໃຫຍ່ໃຈບຸນເນາະ ທາງຝັ່ງໄທເພິ່ນໄດ້ຝາກເງິນເມືອໃຫ້ເອື້ອຍແຕວ ຝາກເງິນມາຊ່ອຍເອື້ອຍແຕວເນາະ. ເພິ່ນຝາກມາໃຫ້ບ່າວຈິດສົ່ງຕໍ່ໄປພຸ້ນອີກ ຈຳນວນເງິນ 1400 ເນາະ. ຝາກເມືອຊ່ອຍເອື້ອຍແຕວ 1000 ເພິ່ນໃຫ້ບ່າວຈິດໃຊ້ຊື້ຢູ່ຊື້ກິນ 400 ແຕ່ວ່າບ່າວຈິດບໍ່ເອົາ ບ່າວຈິດໃຫ້ເອື້ອຍແຕວເບິດເລີຍເນາະ ແລ້ວກໍເພີ່ມໃຫ້ເອື້ອຍແຕວ 100 ກະລວມທັງເບິດກະເປັນ 1500 ບາດເນາະ. ຂຶ້ນເຮືອນໃໝ່ເອື້ອຍແຕວ ດີອົກດີໃຈນຳເພິ່ນຫຼາຍໆເນາະ ທີ່ຊິໄດ້ມີຊີວິດການເປັນຢູ່ທີ່ດີຂຶ້ນ ມີບ່ອນຢູ່ບ່ອນເຊົາທີ່ແໜ້ນໜາຄັກ ຖາວອນປອດໄພເນາະ. ເຮືອນຂອງເອື້ອຍແຕວເພິ່ນກະງາມຄັກງາມແນ່ເນາະ ສີຟ້າສີສົດໃສ. ຕໍ່ໄປຊີວິດກະຄືຊິໄດ້ສົດໃສບາດນີ້ເນາະ ສົດໃສຄືສີບ້ານ. ເອື້ອຍແຕວເພິ່ນສົ່ງອີ່ຫຍັງມາເດ້ເນາະ? ສະລິບມາໃຫ້ແດ່ເດີ. ອໍ ສົ່ງສະລິບມາໃຫ້ແດ່ເດີວ່າຊັ້ນເນາະ. ເອົາ ສົ່ງໃຫ້ເພິ່ນກ່ອນ ປຶບ ນີ້ເນາະ ອັນນີ້ກໍເປັນຈຳນວນເງິນ 1,500 ບາດ ບ່າວຈິດຝາກເມືອໃຫ້ເອື້ອຍແຕວເປັນທີ່ຮຽບຮ້ອຍແລ້ວເດີເນາະ ຮຽບຮ້ອຍ. ສະແດງຄວາມດີໃຈນຳເອື້ອຍເພິ່ນ ຂຶ້ນເຮືອນໃໝ່ວັນທີ 20 ຫຼືວ່າວັນທີ 20 ເນາະ ວັນທີ 20 ກໍວັນພະລືຫັດເນາະ ມື້ນີ້ເປັນວັນຈັນ ອັງຄານ ພຸດ ພະຫັດ ຍັງອີກສາມມື້ເນາະ ຍັງອີກສາມມື້ກໍຊິໄດ້ຂຶ້ນເຮືອນໃໝ່ເອື້ອຍແຕວ. ບ່າວຈິດກະຍັງບໍ່ລືມເອື້ອຍແຕວເດີເນາະ FC ຫຼາຍຄົນຄອມເມັນມາຖາມວ່າບ່າວຈິດລືມເອື້ອຍແຕວແລ້ວບໍ່? ຍັງບໍ່ລືມເນາະ. ນີ້ແຫຼະ ບ່າວຈິດກະຍັງຝາກເງິນເມືອຂຶ້ນເຮືອນໃໝ່ເອື້ອຍແຕວຢູ່. ຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເດີ ທີ່ໃຫ້ບ່າວຈິດເນາະ ເປັນສະພານບຸນມອບເງິນສົ່ງຕໍ່ໃຫ້ເອື້ອຍແຕວ. ບ່າວຈິດກໍຂໍອວຍພອນອວຍໄຊໃຫ້ທາງຜູ້ໃຫຍ່ໃຈບຸນອີກເທື່ອໜຶ່ງເດີ ໃຫ້ເພິ່ນມີສຸຂະພາບຮ່າງກາຍແຂງແຮງເນາະ ໃຫ້ລ່ຳລວຍເງິນທອງ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນເນາະ. ສາທຸ. ກະຄືຊິມີພຽງສ່ຳນີ້ເນາະ ມາສະແດງຄວາມຍິນດີດີໃຈນຳເອື້ອຍແຕວເນາະ ພີ່ນ້ອງເອີຍ ຊິໄດ້ຂຶ້ນເຮືອນໃໝ່ອີກສາມມື້ເນາະ ສາມມື້. ກະບ່າວຈິດກໍໄດ້ຝາກເງິນໄປຊ່ອຍຂຶ້ນເຮືອນໃໝ່ເອື້ອຍແຕວເປັນທີ່ຮຽບຮ້ອຍເນາະ ພີ່ນ້ອງເອີຍ. ກະຄືຊິມີປະມານນີ້ເນາະ. ທາງດ້ານຫຼັງຂອງບ່າວຈິດກໍເປັນບ່ອນເຮັດງານ ກະຕົບແຕ່ງສວຍງາມຂະໜາດເນາະ ພີ່ນ້ອງເອີຍ. ເອົາ ດຽວຊິພາໄປຊົມບັນຍາກາດກ່ອນເນາະ ຊົມບັນຍາກາດບ່ອນບ່າວຈິດເຮັດງານກ່ອນ ຈັກເລັກໆນ້ອຍໆ ນີ້ນະ ບັນຍາກາດທາງດ້ານຫຼັງ. ຕອນນີ້ກະມີແຕ່ວ່າລໍລູກຄ້າເຂົ້າມາ ບ່າວຈິດກໍໄດ້ຕຽມເຄື່ອງ ຕຽມຂອງ ຕຽມຮ້ານ ຈັດສະຖານທີ່ໄວ້ແລ້ວຮຽບຮ້ອຍເນາະ ພີ່ນ້ອງເອີຍ. ນີ້ບັນຍາກາດພາຍໃນຮ້ານກະຄັກເນາະ ຕົກແຕ່ງສວຍງາມ. ນີ້ ໝູນກ້ອງຫຼັງໃຫ້ FC ໄດ້ເບິ່ງກ່ອນເນາະ ພີ່ນ້ອງ. ກະມີປະມານນີ້ ຕົກແຕ່ງສວຍງາມ ຮ້ານຢູ່ແຖວເຍົາວະລາດເດີ. ຜູ້ໃດກາຍໄປກາຍມາເນາະ ກະສາມາດແວ່ມາທັກທາຍບ່າວຈິດໄດ້ ແວ່ມາອຸດໜູນໄດ້ເດີ. ຢູ່ເຍົາວະລາດສະຕຣີດຟູດເນາະ ກະມີປະມານນີ້. ນີ້ ຕົງຂ້າມກັບຮ້ານຫຼົງມາເລົາ ປຶບເນາະ. ໂອເຄ ສຳລັບຄລິບນີ້ບ່າວຈິດກະມີພຽງສ່ຳນີ້ເດີ. ຂໍໂຕລາໄປກ່ອນໄດ໋ບັດນີ້ເນາະ ພີ່ນ້ອງເອີຍ. ຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີ ຝາກກົດໄລ ກົດແຊ ກົດຕິດຕາມເນາະ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ. ໂອເຄ ສຳລັບຄລິບນີ້ບ່າວຈິດຂໍໂຕເອີ່ຍຄຳວ່າສະບາຍດີ ຂໍໂຕລາໄປກ່ອນເດີ.